ວິທີສານດອກໄມ້ໃຊ້ຕອກສາມເສັ້ນ. ເຮົາເຮັດແບບນີ້. ຕອກມາເຄິ່ງກັນອັນນີ້. ເຄິ່ງກັນອັນນີ້. ເອົາມາພັບຢູ່ທີ່ເຄິ່ງກາງນີ້ເນາະ. ເອົາຕົວນີ້ມານີ້ ຕົວນີ້ມາສອດເຂົ້ານີ້. ຕົວນີ້ເຮົາກໍມາສອດເຂົ້ານີ້. ເຮັດຈະລັກສະນະຄ້າຍຄືກັບເຮົາເຮັດຕອກສີ່ເສັ້ນ, ອັນນີ້ເຮົາເຮັດຕອກສາມເສັ້ນ. ຫຼັງຈາກນີ້ເຮົາກໍພັບຕົວນີ້ມານີ້, ພັບຕົວນີ້ມານີ້, ຕົວນີ້ເຮົາກໍເອົາມານີ້ ສອດເຂົ້ານີ້. ນີ້ເຮົາກໍຈະໄດ້ເປັນຫົກເສັ້ນ, ຈາກສາມເສັ້ນກໍເປັນຫົກເສັ້ນ ຫົກແສກ. ລະຫວ່າງນີ້ເນາະ ສອງເສັ້ນນີ້ ນີ້ກໍບາສອງເສັ້ນນີ້. ນີ້ກໍບາສອງເສັ້ນນີ້ ນີ້ກໍບາສອງເສັ້ນນີ້ ແລ້ວກໍເອົາເຂົ້າມານີ້ ນີ້ກໍມານີ້ ແລ້ວກໍມາດຶງບາດນີ້. ດຶງເຂົ້າ ມັນຈະຂອດເປັນປົມແບບນີ້. ເປັນປົມແບບນີ້ເນາະ. ເຮົາເອົາທາງນີ້ຂຶ້ນມາ, ທາງນີ້ເຮົາກໍເອົາລົງວາງນີ້, ປາສອງເສັ້ນນີ້ເອົາລົງວາງນີ້, ນີ້ກໍເອົາລົງວາງນີ້, ບາສອງເສັ້ນລົງວາງນີ້, ນີ້ກໍເອົາລົງວາງນີ້, ນີ້ກໍເອົາແບບນີ້. ນີ້ກໍສອດມານີ້ ແລ້ວເຮົາກໍດຶງ ຈັດແປງ ຈະໄດ້ປະມານນີ້. ຖ້າອັນນີ້ມັນຍາວ ເຮົາກໍຕັດອອກ ມັນຈະໄດ້ປະມານນີ້. ບາດນີ້ເຮົາມາເຮັດດອກໄມ້ຕອກສີ່ເສັ້ນ. ເມື່ອກີ້ນີ້ເຮົາເອົາສາມເສັ້ນ, ບາດນີ້ເຮົາເອົາສີ່ເສັ້ນ, ກໍມາເຮັດຄືກັນ, ລັກສະນະດຽວກັນ. ກໍມາພັບແບບນີ້ ສົ້ນໃຫ້ມັນທໍ່ກັນ. ແລ້ວກໍມາໃນນີ້ເນາະ ແບບນີ້ເອົາເຂົ້ານີ້ ນີ້ເຮົາກໍເອົາເຂົ້ານີ້. ນີ້ເຮົາກໍມາເອົາເຂົ້ານີ້ ເຮົາກໍມາດຶງເຂົ້າກັນແບບນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວ ຕົວນີ້ມາວາງນີ້ ຕົ ຕົວນີ້ໄປນີ້ ຕົວນີ້ມານີ້ ຕົວນີ້ມານີ້ ແຕ່ວ່າຕົວນີ້ນີ້ເຮົາຕ້ອງໄດ້ສອດກ່ອນນີ້. ນີ້ ຈະໄດ້ເປັນແປດເສັ້ນບາດນີ້ ຈາກສີ່ເສັ້ນຈະໄດ້ເປັນແປດເສັ້ນ. ເຮົາກໍມາລົງວ່າງນີ້ຄືກັນ ຕົວນີ້ ເຮົາຄວາມສາມເສັ້ນນີ້ເນາະ ໜຶ່ງ ສອງ ສາມ ວ່າງນີ້ ຄວາມສາມເສັ້ນ. ນີ້ກໍມາລົງນີ້ ນີ້ກໍມາລົງນີ້ ນີ້ມາລົງນີ້ ນີ້ກໍມາລົງນີ້ ນີ້ມານີ້. ປະມານນີ້ ນີ້ປະມານນີ້ ໃສ່ປະມານນີ້ເນາະ ແລ້ວເຮົາກໍດຶງ ເຮັດລັກສະນະດຽວກັນກັບເມື່ອກີ້ນີ້ເນາະ. ແຕ່ວ່າຕົວນີ້ມັນມີສີ່ເສັ້ນ ສີ່ເສັ້ນ ແລ້ວກໍມີແປດເສັ້ນ. ຫຼັງຈາກສີ່ເສັ້ນ ເຮົາກໍເຮັດເປັນແປດເສັ້ນ. ເອົາມາສານແບບນີ້ເນາະ ເຮົາກໍມາດຶງ ໄດ້ອອກມາປະມານນີ້ເນາະ. ເຮົາກໍມາເອົາທາງນີ້ອີກ ມາເອົາຂ້າມສາມເສັ້ນນີ້ ຂ້າມສາມເສັ້ນ ສາມເສັ້ນ. ຈະໄດ້ປະມານນີ້ເນາະ ແປດເສັ້ນ. ເອົາຕັດອອກ. ໄດ້ປະມານນີ້ເນາະ. ມີດອກຫົກເສັ້ນ ມີຫົກເສັ້ນ ຕົວນີ້ມີແປດເສັ້ນ. ແລ້ວເຮົາກໍເອົາໄມ້ມາສຽບໃສ່ ເຮັດເປັນດອກໄມ້. ຕົວແປດເສັ້ນນີ້ໃສ່ສອງອັນເນາະ. ຕົວຫົກເສັ້ນນີ້ໃສ່ອັນໜຶ່ງ ໃສ່ທາງເທິງມັນນີ້. ແລ້ວເຮົາກໍຈັດວາງໃຫ້ມັນສະເໝີກັນ. ຈັດວາງໃຫ້ມັນສະເໝີກັນເນາະ. ເຮົາຢາກໄດ້ຖີ່ໄດ້ຫ່າງສ່ຳໃດ ເຮົາກໍແປງເອົາ. ຢາກໄດ້ສ່ຳໃດ ເຮົາກໍຄ່ອຍແປງເອົາແບບນີ້ເນາະ. ນີ້ໄດ້ປະມານນີ້ເນາະ. ນີ້ຈັດເອົາແບບນີ້ເນາະ. ຫຼັງຈາກນີ້ເຮົາກໍຫາດອກໄມ້ມາສຽບໃສ່ ສຽບໃສ່ເທິງນີ້ເນາະ ສຽບໃສ່ທາງປາຍມັນນີ້ ສຽບໃສ່ແຕ່ລະອັນນີ້ ສຽບໄປນີ້ ເຮົາກໍຈະໄດ້ເປັນຊໍ່ດອກໄມ້ງາມໆເນາະ. ອັນນີ້ຮ່າງຂອງມັນກໍຈະເປັນຮູບດອກແບບນີ້. ນີ້ ອັນນີ້ແມ່ນເຮົາເອົາດອກໄມ້ມາສຽບໃສ່ ສະຫຼັບສີແບບນີ້ ກໍຈະໄດ້ຕົ້ນດອກໄມ້ງາມໆ ຈະໄດ້ປະມານນີ້ພີ່ນ້ອງ ສວຍງາມ. ເຮົາເຮັດແບບນີ້ໃສ່ແຈກັນກໍໄດ້.